ນີ້ແຫຼະທາງໄປບ້ານຂ້ອຍ ຈາກບ້ານນ້ຳມະເກີໄປບ້ານດອນກອງ. ຖະໜົນຫົນທາງມັນຈະເປັນຈັ່ງຊີ້ລະ ທາງແດງ ຍາມຝົນກໍໄປລຳບາກ ຍາມແລ້ງກໍຂີ້ຝຸ່ນຫຼາຍ ຂີ້ຝຸ່ນຫຼາຍຄັກ. ເບິ່ງເອົາວ່າເປັນຈັ່ງໃດ. ອີກປະມານ 2 ຫຼັກກໍຮອດບ້ານດອນກອງແລ້ວ. ຖ້າລົດໃຫຍ່ກໍມາລຳບາກຊ່ວງນີ້ ຕະປຸກ ມັນມີຂຸມຫຼາຍ. ອັນນີ້ພວກໄມ້ທີ່ແກ້ວຫວຽດມາເຮັດ ມາຕັດ. ນີ້ແຫຼະ ຖະໜົນກໍບໍ່ຄ່ອຍດີພີ່ນ້ອງ. ເບິ່ງເອົາເດ້ ຖະໜົນບໍ່ຄ່ອຍດີ. ນີ້ແຫຼະ ທາງໄປບ້ານດອນກອງ ສະພາບທາງແບບນີ້ແຫຼະ. ນີ້ກໍທົ່ງນາປ່າແຊງ ນີ້ທົ່ງນາປ່າແຊງ. ນີ້ກໍຫ້ວຍ ຫ້ວຍນອນນີ້ແນ່. ນີ້ຂ້າມຂົວມາແລ້ວ ຂ້າມຂົວມາແລ້ວ ຊິຮອດບ້ານດອນກອງແລ້ວພີ່ນ້ອງ. ຂ້າມຂົວມາໄດ້ໄລຍະໜຶ່ງແລ້ວ. ດຽວກູເຮັດເຮີ. ຮອດແລ້ວ ໃກ້ຊິຮອດບ້ານດອນກອງແລ້ວ. ນີ້ເຫັນແລ້ວ ບ້ານດອນກອງ. ນີ້ບ້ານດອນກອງມາແລ້ວ. ນີ້ບ້ານດອນກອງ. ບ້ານດອນກອງ. ດຽວຂ້າພະເຈົ້າຂໍຍຸຕິການຖ່າຍທອດສົດແປັບໜຶ່ງ. ນີ້ບ້ານດອນກອງເຮົາ. ນີ້ຮອດແລ້ວບ້ານດອນກອງ.